ທຸກຫຼາຍເນາະ ສັງກະເປັນອຶດເປັນຄຳຢູ່ໝົດ. ຜົວກໍຕາຍຫຼາຍປີແລ້ວ ຜົວກໍຕາຍລະແລ້ວ ຫຼາຍປີແລ້ວ. ນີ້ກະຜົວເພິ່ນກະໄດ້ເສຍຊີວິດໄປເນາະ ຫຼາຍປີເຕີບແລ້ວ ກະສະພາບຫໍເຮືອນເດືອນດາວກະບໍ່ມີ ແລ້ວກະຂາດເຂີນ. ອັນນີ້ກະຈະເປັນອັນລູກຊາຍເພິ່ນນີ້ ລູກຊາຍເພິ່ນເນາະ. ອັນນີ້ເປັນແມ່ນແມ່ ຂົນຫົວຈະໜ້າຈະຕາ. ອັນນີ້ກະພາໄປເບິ່ງອັນເຮືອນເພິ່ນເນາະ. ນີ້ເຮົາເບິ່ງຮອບນອກກ່ອນ ຍ່າງໄປ ພາເພິ່ນຍ່າງໄປ ກະເຝົ້າໄປນຳ. ນີ້ກະທຸກຍາກຫຼາຍເລີຍແຫຼະ. ເຮືອນຢູ່ກະບໍ່ມີ ເຮືອນຢູ່ບໍ່ມີ. ໂຕນີ້ນີ້ກະເຮັດປະໄວ້ນີ້ ອັນເນາະ ອັນຕົວຄານນີ້. ອັນນີ້ໂຕຄານນີ້ກະ ເພິ່ນກະເຮັດມາຫຼາຍປີແລ້ວເນາະ. ສົມມຸດວ່າບໍ່ມີອັນເງິນຊິເຮັດຕໍ່ ແລ້ວກະ ບໍ່ມີເງິນມີທອງເຮັດຕໍ່ ໂຕເອງພຽງ 2-3 ລ້ານ. ອັນນີ້ກະແມ່ນອັນເນາະ ເຮືອນເພິ່ນນີ້. ອັນນີ້ກະເຮົາອັນອອກມາເບິ່ງອັນທາງຂ້າງເນາະ. ອັນນີ້ເປັນທາງຂ້າງ ທາງຂ້າງຂອງເພິ່ນ ເຮືອນເພິ່ນ. ກະ ໂອ້ ກະທຸກຍາກຫຼາຍແບບນີ້ ເພິ່ນນີ້ ອັນເຂົາອັນມາລົງສຳຫຼວດບ້ານກະມີຢູ່ຄອບຄົວໜຶ່ງເນາະ. ສອງຄອບຄົວບໍ ອັນຄອບຄົວທີ່ທຸກຍາກທີ່ໄດ້ຢູ່ບ້ານເຮົານີ້ນະ. ຢູ່ບ້ານໜອງບົວພີ່ນ້ອງ ເມືອງພຽງ ແຂວງໄຊຍະບູລີເຮົານີ້ແຫຼະ. ອັນນີ້ນີ້ກະ ອັນນີ້ຫຼັງໜຶ່ງເນາະ ອັນນີ້ຫຼັງໜຶ່ງ. ອັນນີ້ກະແມ່ນລູກເພິ່ນນີ້ ຫຼັງນີ້ນີ້. ເປັນເຮືອນລູກເພິ່ນ ລູກເພິ່ນລະເອົາອັນໃພ້ມາຢູ່ນຳ ມາຢູ່ດິນອັນພໍ່ນີ້. ຫຼັງຈາກນັ້ນມາພໍ່ລະກະເລີຍເສຍຊີວິດ ເສຍຊີວິດແລ້ວກະບໍ່ມີເງິນເນາະ ບໍ່ມີເງິນແລ້ວກະຈຶ່ງໄດ້ຂາຍດິນນີ້ໃຫ້ເຂົາເຈົ້ານີ້ ນີ້. ຂາຍດິນ ຂາຍດິນນີ້ໃຫ້ເຂົາເຈົ້າ ແລ້ວກະເຈົ້າກະແບ່ງປັນມີແຕ່ຄົນນີ້ ບໍ່ມີ ຍ້ອນວ່າທຸກຍາກນີ້ ບໍ່ມີເງິນໃຊ້ເງິນຈ່າຍ. ຫຼັງຈາກພໍ່ເພິ່ນເສຍຊີວິດຫັ້ນເນາະ ເອົາອັນເພິ່ນໄປໂຮງໝໍແມ່ນບໍ່? ເອີ ໄປໂຮງໝໍ. ເອົາເພິ່ນໄປໂຮງໝໍ. ເອົາພໍ່ໄປໂຮງໝໍແລ້ວກະ